ຕາມຕິດຊີວິດຄົນລາວໃນໄທ ມື້ນີ້ພາມາໂຊໂລເດດຕອນເຊົ້າແຖວຕະຫຼາດພູ. ລະຈະມາເລີ່ມຕົ້ນກັນທີ່ຮ້ານກາເຟ. ຮ້ານນີ້ເປັນຮ້ານທີ່ເປີດມາດົນແຮງ ລະລັດເຫັນໃນຕິກຕັອກ ລະກໍເລີຍຢາກມາຕາມ. ຮ້ານເພິ່ນຊື່ວ່າສຸລິຍາກາເຟ ຕັ້ງຢູ່ໃນຕະຫຼາດວັດກາງເດີ. ມື້ນີ້ເຮົາມາແບບບໍ່ໄດ້ວາງແຜນຫຍັງເລີຍ, ຕື່ນມາເຫັນໃນຕິກຕັອກ ລະກໍມາຕາມເລີຍ ເພາະວ່າເຫັນລາຄາເຄື່ອງດື່ມແມ່ນໂອເຄແຮງ. ເມນູທີ່ລັດສັ່ງໄປມີສາມຢ່າງ, ມີໄຂ່ລວກ, ໂກໂກ້ຮ້ອນ ລະກະຂະໜົມປັງຢວນ. ທີ່ຈິງລັດກໍຢາກກິນປາທ່ອງໂກນຳ ແຕ່ວ່າມັນໝົດກ່ອນ, ເຮົາມາຊ້າເກີນ, ລັດໄປຮອດກະ 10 ໂມງລະ. ຖ້າໃຜຢາກກິນກໍແນະນຳໃຫ້ໄປແຕ່ເຊົ້າໄດ້ຈັກໜ້ອຍ, ຮ້ານເພິ່ນເປີດຕັ້ງແຕ່ 6 ໂມງເຊົ້າຈົນຮອດ 11 ໂມງທ່ຽງເດີ. ອັນນີ້ຂະໜາດລັດບໍ່ໄດ້ໄປວັນເສົາອາທິດ ຄົນກໍຍັງເຕັມຮ້ານ, ໂດຍສະເພາະແມ່ນນັກທ່ອງທ່ຽວຊາວຕ່າງຊາດ. ລັດກໍເລີຍບໍ່ໄດ້ນັ່ງລິມນ້ຳ, ກໍເລີຍຈະມາແກ້ຕົວກັນຢູ່ຮ້ານຂ້າງໆ, ເປັນຮ້ານທີ່ຕິດກັນກັບຮ້ານກາເຟຫັ້ນແຫຼະທຸກຄົນ, ຊື່ວ່າຮ້ານເຈ້ແດງເຝີລາວປາກເຊ. ທີ່ຈິງລັດເຄີຍມາຮ້ານນີ້ເທື່ອໜຶ່ງແລ້ວຕິດໃຈ ກໍເລີຍມາກິນອີກເທື່ອໜຶ່ງ. ມື້ນີ້ສັ່ງເປັນເຝີເນື້ອ, ເປັນເຝີລາວສະໄຕປາກເຊແບບແທ້ໆເລີຍ, ເພາະວ່າຄົນຂາຍເພິ່ນນະເປັນຄົນລາວ ມາຈາກແຂວງຈຳປາສັກ ປາກເຊ. ເຝີລາວທີ່ຖືກຕ້ອງແມ່ນນ້ຳຊຸບຕ້ອງນົວ, ມີໝາກເຜັດ, ກະປິ ແລ້ວກະຜັກກິນກັບ. ອັນນີ້ຄືເຝີລາວທີ່ຖືກຕ້ອງ. ຕອນຢູ່ຮ້ານກາເຟ ເຮົາບໍ່ໄດ້ນັ່ງລິມນ້ຳ, ເຮົາກໍມາແກ້ຕົວກັນຢູ່ທີ່ຮ້ານເຝີ ນັ່ງຊົມວິວແມ່ນ້ຳກັນແບບໄພຣເວດກັນໄປເລີຍ. ໂຊໂລເດດໃນມື້ນີ້ກໍຈົບກັນແບບແຮັບປີແຮັບປີ, ຍ່າງກັບບ້ານ 1 ກິໂລກັນແບບຊິວໆ.